ສະບາຍດີທ່ານຜູ້ຊົມທີ່ເຄົາລົບ, ກັບເຂົ້າມາສູ່ໄລຍະນີ້ເປັນໄລຍະຂອງວຽກດີຄົນເດັ່ນ. ເປັນປະຈຳສຳລັບໄລຍະນີ້ ພວກເຮົາຈະນຳສະເໜີບຸກຄົນທີ່ວ່າມີຄວາມໂດດເດັ່ນ ແລະກໍປະສົບຜົນສຳເລັດໃນຂະແໜງຂອງການກະສິກຳ, ບໍ່ວ່າຈະເປັນການປູກຝັງ ຫຼືວ່າລ້ຽງສັດ ຫຼືວ່າເຕັກນິກຕ່າງໆ ກ່ຽວກັບການປູກຝັງ ແລະ ລ້ຽງສັດ. ແລະ ໃນມື້ນີ້ທ່ານຜູ້ຊົມພິເສດ ພວກເຮົາມາຢູ່ທີ່ຄອບຄົວຂອງແມ່ໜ້ອຍ ທີ່ວ່າເປັນຜູ້ທີ່ວ່າມີສວນ ແລະກໍມີການກະສິກຳແບບຄົບວົງຈອນ ຫຼືວ່າແບບປະສົມປະສານ. ເພາະວ່າເພິ່ນໃຊ້ທຸກພື້ນທີ່ເທິງສວນຂອງເພິ່ນ ເປັນພື້ນທີ່ທີ່ວ່າຫາເງິນຫາຄຳ. ຕອນນີ້ພວກເຮົາຢູ່ກັບຄອບຄົວຂອງແມ່ໜ້ອຍ. ສະບາຍດີ. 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 ອັນນີ້ຊື່ວ່າແມ່ໜ້ອຍເນາະ ກັບສາວດາລາ. ໂດຍ. ຢາກໃຫ້ແມ່ໜ້ອຍກັບສາວດາລານີ້ເວົ້າຄືນເຖິງປະຫວັດຄວາມເປັນມາ, ໂດຍສະເພາະແມ່ນຈຸດປະສົງໃນການເລີ່ມຕົ້ນການເຮັດສວນແບບປະສົມປະສານນີ້. ຢາກໃຫ້ເວົ້າລອງເບິ່ງເຈົ້າ. ທຳອິດແມ່ນຢູ່ສວນນີ້ມັນຈະບໍ່ມີຫຍັງເລີຍ. ໂອ້ ແບບເປັນດິນເປົ່າວ່າງ. ໂດຍ ແມ່ນແຫຼະ. ເປັນດິນເປົ່າວ່າງ ແລະ ໃນຊ່ວງນັ້ນມັນເປັນມີເສດຖະກິດແບບມີໂຄວິດແດ່. ໂອ້ ແລະພວກເຮົາກະຫັນມາຢູ່ສວນ ມາປູກຈັ່ງຊີ້ແຫຼະ ປູກບັກພ້າວ ລ້ຽງປາ ສົ່ງຂາຍນຳ. ເຈົ້າ. ກິນໃຊ້ຢູ່ໃນຄອບຄົວນຳ. ເລີ່ມຕົ້ນນີ້ປະມານປີ 2019 2020 ບໍ່ ໂຄວິດ? 2019. ໂອ້ 2019 ມາປີນີ້ກະ 6-7 ປີແລ້ວເນາະ. ໂດຍ 6-7 ປີ. ເລີ່ມຕົ້ນມາກະມາເຮັດຫຍັງກ່ອນນີ້? ພວກເຮົາເລີ່ມຕົ້ນຈາກການ ທຳອິດມາລ້ຽງປາກ່ອນ. ໂອ້ ລ້ຽງປາ. ໂດຍ ລ້ຽງປາຢູ່ໃນໜອງ ແລ້ວກະມາປູກອ້ອຍ. ຫຼັງຈາກນັ້ນກໍເລີ່ມມີຫຼາຍໆແນວ ຄືຕົ້ນພ້າວ ຕົ້ນມ່ວງ ຕົ້ນຫຍັງ ປູກຜັກປູກຫຍັງເລີຍ. ຄ່ອຍໆນຳມາເນາະນີ້ເນາະ. ແມ່ນແຫຼະ. ລ້ຽງເປັດລ້ຽງໄກ່ນີ້ຫາກະລ້ຽງບໍ່? ລ້ຽງຫຼາຍປີ ລ້ຽງມາຫຼາຍປີພ້ອມກັນ. ແລ້ວລ້ຽງປານີ້ ເຮົາລ້ຽງປາຊະນິດໃດ? ມີປາເຂັງກັບປາດຸກ. ປາເຂັງປາດຸກ. ໂດຍ. ເປັນຫຍັງເຮົາຈຶ່ງເລືອກລ້ຽງປາເຂັງປາດຸກ ແທນທີ່ທີ່ວ່າຈະໄປລ້ຽງປານິນບໍ່ ທີ່ວ່າເປັນປາຕະຫຼາດຕ້ອງການນີ້ ເຮົາຄືເລືອກລ້ຽງອັນປາເຂັງກັບປາດຸກ? ໃນຊ່ວງໂຄວິດຫັ້ນເນາະ ການນຳເຂົ້າຂອງສິນຄ້າມັນກະຈະຍາກແດ່. ບັງເອີນວ່າປາດຸກນີ້ມັນຈະລ້ຽງງ່າຍກວ່າ. ໂອ້ ແລະຕະຫຼາດແຖວໆເຂດທີ່ເຮົາຢູ່ນີ້ຕ້ອງການປາດຸກຫຼາຍກວ່າປານິນ. ແລະປາດຸກຈະແບບບໍ່ຕາຍງ່າຍຄືປານິນ. ແລ້ວເຮົາບໍ່ມີເລື່ອງກ່ຽວກັບປານິນ ກໍເລີຍບໍ່ສາມາດລ້ຽງໄດ້. ໂອ້ ຢ້ານມັນຕາຍ. ບໍ່ມີຄວາມຮູ້ປານິນຫຼາຍ ແມ່ນ ບໍ່ມີຄວາມຮູ້ເລີຍ. ປາດຸກນີ້ປ່ອຍທຳມະຊາດເລີຍເນາະ? ໂດຍ ແມ່ນແຫຼະ ມີໜອງ. ໂອ້ ແລ້ວການເກືອອາຫານນີ້ກໍຄືເປັນອາຫານເນາະ ມາເກືອ? ໂດຍ ເປັນອາຫານ. ເຈົ້າ ເຫັນຂ້າງໆໜອງເມື່ອກີ້ເນາະ ເຫັນມີຄອກເປັດຄອກໄກ່. ໂດຍ. ແລ້ວອັນຝຸ່ນຂີ້ເປັດຂີ້ໄກ່ນີ້ ເຮົາມາເຮັດຫຍັງ? ມາເກືອປາບໍ່ ຫຼືວ່າຈັ່ງໃດ? ບໍ່ ຝຸ່ນເຮົາຈະບໍ່ໄດ້ໃສ່ເກືອປາເນາະ. ພວກຂີ້ເປັດຂີ້ໄກ່ ເຮົາຈະມາໃສ່ໃນການແບບເປັນປຸຍ. ໂອ້ ເອົາມາເຮັດປຸຍແທນ. ໂດຍ ເອົາມາໃສ່ພືດ ປູກຜັກ ແລ້ວກະຕົ້ນໄມ້ຕ່າງໆ ເຮົາຈະບໍ່ໄດ້ໃສ່ປຸຍແບບເຄມີ. ໂອ້ ບໍ່ໃສ່ປຸຍເຄມີເລີຍສຳລັບພືດຜັກ. ໂດຍ ແມ່ນແຫຼະ ຢູ່ນີ້ຈະໃສ່ແຕ່ປຸຍທຳມະຊາດ. ປຸຍທຳມະຊາດເນາະ. ປານີ້ກະເກືອຫົວອາຫານຕາມປົກກະຕິ. ໂດຍ ແມ່ນ. ແຄມໜອງນີ້ມີຕົ້ນໝາກພ້າວຢູ່ເດ້ບັດນີ້. ອີ່ແມ່ປູກໝາກພ້າວຫຍັງອັນນີ້? ໝາກພ້າວນ້ຳຫອມ. ໂອ້ ໝາກພ້າວນ້ຳຫອມ. ປູກຢູ່ແຄມໜອງຊີ້ ພວກເຮົາມີເຕັກນິກການບົວລະບັດຮັກສາແນວໃດ ຫຼືວ່າມີຂໍ້ດີແນວໃດແດ່? ຂໍ້ດີກໍຄືເຮົາບໍ່ໄດ້ຫົດນ້ຳ ບໍ່ໄດ້ຫົດນ້ຳ. ເຈົ້າ. ໃສ່ນ້ຳໃນຄອງມາລ້ຽງລຳຕົ້ນຂອງມັນ. ໂອ້ ຂີ້ເປັດຂີ້ໄກ່ກໍໃສ່ອັນນີ້ນຳບໍ່? ຂີ້ເປັດຂີ້ໄກ່ກໍໃສ່ຕາມ ໃສ່ຜັກພວກຕົ້ນ ໂອ້ ມະເຂືອ ໃສ່ຜັກເນາະ. ອາໄສວ່າຫົດຜັກແລ້ວກະຕົ້ນພ້າວກິນນ້ຳ. ເອົາ ໝາກພ້າວນີ້ກໍຖືວ່າເອົານ້ຳຂ້າງໜອງເລີຍເນາະ ດູດເອົາເອງເລີຍໝາກພ້າວນີ້ເນາະ. ດູດເອົາເລີຍ ເຮົາບໍ່ໄດ້ຫົດອັນນີ້. ເຈົ້າ ໄດ້ຜົນຜະລິດດີບໍ່ໝາກພ້າວນີ້? ໄດ້ດີ. ແລ້ວ ເຮັດແນວນີ້ມັນກໍ ມັນບໍ່ໄດ້. ເຈົ້າ ສຳລັບຜັກນີ້ ເຮົາປູກຜັກຊະນິດໃດປັດຈຸບັນ? ປູກຜັກ ຜັກກາດ ຜັກສະຫຼັດ. ຜັກສະຫຼັດ ຕາມລະດູການບໍ່? ໂດຍ ແມ່ນແຫຼະ ຕາມລະດູການ. ໂອ້ ຕາມລະດູການ. ຫອມບົວ ຫອມປ້ອມ ຕາມຄອບຄົວເຮົາອັນນີ້ວ່າຊັ້ນຊະ. ເຈົ້າ. ຜັກສວນຄົວ. ມີປູກອ້ອຍແດ່ເນາະ? ໂດຍ ແມ່ນ. ໃກ້ໆກັນເລີຍ. ແມ່ນ. ເຫັນຈາກພາບມຸມສູງ ທ່ານຜູ້ຊົມ ມີປູກອ້ອຍແດ່ ໜອງປາກໍມີ. ໂດຍ. ເປັດໄກ່ກໍມີ. ລາຍໄດ້ນີ້ຄືຊິຫຼາຍ ຫຼັກໆຖາມໄດ້ບໍ່ວ່າລາຍໄດ້ເຮົາຫຼາຍປະມານເທົ່າໃດ? ກະປະມານ 5 ລ້ານຫາ 10 ລ້ານ. ໂອ້ ກະ 5 ລ້ານຫາ 10 ລ້ານ ເພາະວ່າຄືຊ່ວງນີ້ມັນກະ ເຮົາລ້ຽງບໍ່ໄດ້ຫຼາຍ. ໂດຍອາໄສແຕ່ຜັກ ແລ້ວກະ ເຈົ້າ ໝາກພ້າວ ເປັດໄກ່ໄປຂາຍ. ແລ້ວຄອບຄົວແມ່ໜ້ອຍກັບສາວດາລານີ້ ເຮັດສະເພາະອາຊີບກະສິກຳນີ້ບໍ່ ຫຼືວ່າເຮັດອີ່ຫຍັງເພີ່ມ? ຍັງມີເປີດຮ້ານຂາຍເຄື່ອງອີກຕ່າງຫາກຢູ່ ເຈົ້າ ໃນບ້ານ. ໂອ້ ຂາຍເຄື່ອງຢູ່ໃນບ້ານ. ໂດຍ. ແລ້ວເຮົາ ແມ່ແມ່ນເຮັດກັບ ແມ່ແມ່ນຢູ່ກະເສດ. ໂອ້ ແມ່ເຮັດກະເສດເລີຍ. ໂດຍ. ແລ້ວເວລາທີ່ວ່າເຮົາເກັບຂາຍເດ ເຮົາເກັບຈັ່ງໃດ? ມີແມ່ຄ້າມາຊື້ນຳເຮົາບໍ່ ຫຼືວ່າເຮົາໄປຂາຍຢູ່ຕະຫຼາດເອງບໍ່ ຫຼືວ່າຂາຍຢູ່ໃສ? ມີລູກຄ້າສັ່ງມາ ເຮົາກໍເກັບໄປສົ່ງເຂົາ. ມີຂາປະຈຳນະເນາະ. ໂດຍ ມີຂາປະຈຳ. ອັນນີ້ກໍເກັບໄປໃສ່ຮ້ານເຮົາຢູ່ບ້ານ. ໂອ້ ເອົາໄປຂາຍຢູ່ກັບ ໂດຍ ສາວດາລາເລີຍ. ໂດຍ ຂາຍຮ້ານຕົວເອງ ເກັບເອງ ຂາຍເອງ ກຳໄລເອງນະຜູ້ຊົມ. ເປັນໜຶ່ງຕົວແບບທີ່ວ່າດີກັນເລີຍ. ຂາຍທຸກຢ່າງ ແຕ່ວ່າ ເຈົ້າ ບໍ່ໄດ້ຈົກເງິນໄປຈ່າຍ ມີແຕ່ເອົາຂອງໃນສວນໄປຂາຍ. ໂອ້ ມີແຕ່ເອົາຂອງໃນສວນໄປຂາຍ. ໂດຍ ຂາຍສະເພາະອັນ ກະຈັກມາພືດຜັກຊຸມນີ້ນີ້ແຫຼະ ພໍໄດ້ລ້ຽງຄອບຄົວວ່າຊັ້ນຊະ. ເຈົ້າ ພໍໄດ້ລ້ຽງຈຸນເຈືອຄອບຄົວເຮົາເນາະ. ແມ່ນ ກະມີການຂາຍຜັກຂາຍໝີ່ຂາຍຫຍັງຊີ້ແຫຼະໄປ. ຖືວ່າໃນສວນຂອງພວກເຮົານີ້ມີຫຼາຍອັນເນາະ ປູກຜັກ ຂາຍໝາກພ້າວ ຂາຍອ້ອຍ ຂາຍປາ. ໂດຍ ຫຼັກໆນີ້ພວກເຮົາໄດ້ຈາກຫຍັງ? ໝາກພ້າວບໍ່ ຫຼືວ່າປາ ຫຼືວ່າຜັກ? ທັງໝາກພ້າວທັງປາ ສອງຢ່າງນີ້ຫຼາຍໆກ່ອນໝູ່. ໝາກພ້າວກັບປາຫຼາຍກວ່າໝູ່. ໂດຍ ໝາກພ້າວພວກເຮົາເລີ່ມປູກດົນບໍ່? ຊ່ວງປູກກະປະມານ 3 ຫາ 4 ປີກະສາມາດອອກໝາກແລະຂາຍໄດ້ລະ. 3 ຫາ 4 ປີກະໄດ້ຂາຍເລີຍ. ໂດຍ ແມ່ນ. ແລ້ວປາເດ ລ້ຽງດົນບໍ່ ຫຼືວ່າມີການປ່ຽນປາຈັ່ງໃດ ເລືອກແນວພັນຈັ່ງໃດ? ປານີ້ 3 ເດືອນ. 3 ເດືອນເຮົາອອກເບິດໜອງເລີຍບໍ່? ອອກເບິດໜອງ. ອອກເບິດໜອງ. ໂອ້ ອອກບາດດຽວເລີຍ. ອອກບາດດຽວເລີຍ. ມັນກະຊິມີຕົວນ້ອຍຕົວໃຫຍ່ຂາຍລວມກັນໄປ. ໂດຍ ຂາຍທັງປາດຸກແດ່ ປາເຂັງແດ່. ແມ່ນ. ປາເຂັງນີ້ຂາຍເລີຍຕະຫຼອດ. ແລ້ວການເຮັດກະສິກຳແບບປະສົມປະສານນີ້ນະ ມີຂໍ້ດີໃດ ຫຼືວ່າເຮົາມີຂໍ້ຫຍຸ້ງຍາກໃດ ມັນຫຼາຍໂພດບໍ່ ຫຍັງຈັ່ງໃດ? ຢາກໃຫ້ຊ່ວຍອະທິບາຍຕົວຈຸດນີ້ໜ່ອຍ. ຂໍ້ຫຍຸ້ງຍາກ ຂໍ້ຫຍຸ້ງຍາກຄື ນີ້ເດ້ ປູກແລ້ວຢາກໃຫ້ ຢາກມີຕະຫຼາດອອກວ່າຊັ້ນຊະ. ຕະຫຼາດເຮົານີ້ມັນບໍ່ ມັນບໍ່ກວ້າງປານໃດ. ມັນບໍ່ກວ້າງວ່າຊັ້ນຊະ ເຮັດໄປມັນກະ ມັນບໍ່ໄດ້ຫຼາຍວ່າຊັ້ນຊະ. ເຈົ້າ. ເຮົາເຮັດຫຼາຍໄປມັນກະບໍ່ມີບ່ອນອອກ. ກະຄືຍັງເປັນແບບທຸລະກິດຄອບຄົວຢູ່ເນາະ. ແມ່ນ ແລ້ວກະຍັງສາມາດຂາຍໄດ້ໃນແບບຊຸມຊົນ ແລ້ວກະຕະຫຼາດໃນບາງສ່ວນ. ເຈົ້າ. ບໍ່ເຖິງຂັ້ນວ່າຕີຕະຫຼາດໄດ້. ກະຖືວ່າເຮົາກະຕ້ອງຢາກ ກະຢາກໃຫ້ທາງພາກລັດຫັ້ນເນາະ. ແມ່ນ. ເພື່ອ ຊຸກຍູ້ການກະເສດ. ຊຸກຍູ້ການກະເສດກະຄືຫາຕະຫຼາດໃຫ້ແດ່ ເພື່ອທີ່ວ່າຈະປ້ອນອັນການຜະລິດພວກເຮົານີ້ໄປຫັ້ນເນາະ. ເພື່ອທີ່ວ່າຈະຫາລາຍໄດ້ຫຼາຍຂຶ້ນ. ໂດຍ. ບັດນີ້ສຸດທ້າຍລະ ສຸດທ້າຍນີ້ຢາກໃຫ້ທັງອີ່ແມ່ກັບສາວດາລານີ້ ຝາກເຖິງຜູ້ທີ່ວ່າຕິດຕາມຮັບຊົມກະໄດ້ວ່າ ຢາກເຮັດພື້ນທີ່ທີ່ວ່າແບບຄົບວົງຈອນແບບນີ້ ຈະເລີ່ມຕົ້ນຈາກໃສ ແລ້ວກະໃຫ້ຝາກໃຫ້ແຮງບັນດານໃຈພວກເພິ່ນແດ່. ສຳລັບການກະເສດນີ້ເນາະ ຢາກໃຫ້ທຸກຄົນແບບວ່າຫັນມາເຮັດກະເສດຫຼາຍຂຶ້ນ ເນື່ອງຈາກວ່າມັນຊ່ວຍໄດ້ໃນຫຼາຍດ້ານ ທັງດ້ານເສດຖະກິດ ການເປັນຢູ່ ການໃຊ້ຈ່າຍ ແລ້ວກະແມ້ແຕ່ເຮົາກິນເອງ ເສດຖະກິດທຸກມື້ນີ້ມັນເງິນຄຳຫາຍາກ. ເຈົ້າ. ແລ້ວເຮົາຕ້ອງໄດ້ຫັນມາກ່ຽວກັບການປູກ ເພື່ອຫຼຸດຜ່ອນລາຍຈ່າຍທີ່ວ່າບໍ່ຈຳເປັນອອກ ກະຄືການປູກຜັກຈັ່ງຊີ້ ລ້ຽງເປັດລ້ຽງໄກ່ ເຮົາສາມາດກິນເອງໄດ້ ແລ້ວກະເອົາໄປຂາຍໄດ້. ເຈົ້າ. ຈະເຮັດໃຫ້ສະພາບເສດຖະກິດ ແລ້ວກະຄອບຄົວນີ້ມັນດີຂຶ້ນ. ກະຖືວ່າກະເລີ່ມຕົ້ນ ຄ່ອຍໆເລີ່ມຕົ້ນຫັ້ນແຫຼະເນາະ. ໂດຍ ຄ່ອຍໆເລີ່ມຕົ້ນຂຶ້ນມາ. ມີການວາງແຜນເນາະ. ແມ່ນ. ເກີດຈາກຄວາມອົດທົນນີ້ແຫຼະກ່ອນ ຄວາມອົດທົນພະຍາຍາມຂອງເຮົາເອງ. ເຈົ້າ. ເລີ່ມແລກກະຫຍຸ້ງຍາກຫຼາຍ ແຕ່ວ່າກະມາຮອດທີ່ໄດ້. ທ່ານຜູ້ຊົມທ່ານໃດທີ່ວ່າຢາກຈະເຮັດກະສິກຳແບບປະສົມປະສານແບບນີ້ ກະລອງໄປເຮັດລອງເບິ່ງ ໂດຍສະເພາະກະແມ່ນເລີ່ມຕົ້ນມາຈາກຈິດໃຈນີ້ແຫຼະ. ແມ່ນ. ແລ້ວກະໃນການເລືອກປະຕິບັດແລ້ວແດ່ ແລ້ວກະການວາງແຜນກະແດ່ ຕ້ອງມີການວາງແຜນທີ່ດີ ເພື່ອທີ່ວ່າຈະເຮັດໄດ້ຄືກັບອີ່ແມ່ ແລ້ວກໍສາວດາລາແບບນີ້. ມາຮອດຕອນນີ້ຖືວ່າທາງລາຍການພວກເຮົາ ໂດຍສະເພາະກະແມ່ນໄລຍະຂອງວຽກດີຄົນເດັ່ນ ກະຈົບລົງກັນແລ້ວ. ສາມາດຕິດຕາມຮັບຊົມພວກເຮົາໄດ້ໃນມື້ຕໍ່ໆໄປກັບໄລຍະຂອງວຽກດີຄົນເດັ່ນແບບນີ້. ສຳລັບມື້ນີ້ ສະບາຍດີ. ສະບາຍດີ.